ໂອ້ຍ ໂອ້ ໂອ້ຍ ຟ້າເອີຍ ຟ້າຮ້ອງໂຍນ ສຽງໂຍນໆ ເພິ່ນວ່າຟ້າຮ້ອງສົ່ງເດລະນາງ. ແລ້ວບາດນີ້ຍາມລຳລົງໄປທົ່ງ ຄິດເຫັນຄຳທໍລະຍໍເພິ່ນເວົ້າໃຫ້ດູກ່າວ ພັດທະນາຄວາມຈົນໃຫ້ຫ່າງໄກເດລະນໍ ໂອ້ຍນາ. ຂ້າພະເຈົ້າຊື່ ສົມສັກ ຈັນດາລາ ເປັນຫົວໜ້າໜ່ວຍງານປັບປຸງຊີວິດການເປັນຢູ່ໃນໂຄງການ ທລຍ. ໂຄງການປັບປຸງຊີວິດການເປັນຢູ່ເປັນໜ່ວຍງານໜຶ່ງຂອງທີ່ຂຶ້ນກັບ ທລຍ. ໜ່ວຍງານຂອງພວກເຮົານີ້ໄດ້ຖືກດຳເນີນຈັດຕັ້ງປະຕິບັດມາຕັ້ງແຕ່ປີ 2012 ເນາະ. ໃນໄລຍະເບື້ອງຕົ້ນ ພວກເຮົາກໍໄດ້ຂະຫຍາຍໄປສອງແຂວງ ສີ່ເມືອງເນາະ, ໂດຍສະເພາະແມ່ນແຂວງຫົວພັນ, ເມືອງຊ່ອນ ແລະ ເມືອງຫ້ຽມ ຢູ່ແຂວງສະຫວັນນະເຂດ, ເມືອງນອງ ແລະ ເມືອງເຊໂປນ, ເຊິ່ງກວມເອົາໃນໄລຍະເບື້ອງຕົ້ນແມ່ນ 85 ບ້ານເນາະ. ໃນໄລຍະຕໍ່ມາ ພວກເຮົາກໍໄດ້ຂະຫຍາຍໄປຕື່ມອີກເນາະ. ໃນປີ 2015 ນີ້ ພວກເຮົາໄດ້ຂະຫຍາຍໄປຕື່ມອີກ 80 ບ້ານເນາະ, ແລ້ວກໍແຕກໄປຕື່ມອີກສາມເມືອງ ຄືເມືອງຊຽງຄໍ້ ແລະ ເມືອງຫົວເມືອງ ແຂວງຫົວພັນ ແລະ ເມືອງທ່າປາງທອງ ແຂວງສະຫວັນນະເຂດ. ມາຮອດປັດຈຸບັນນີ້ ພວກເຮົາ ໜ່ວຍງານຂອງພວກເຮົານີ້ໄດ້ກວມເອົາ 165 ບ້ານເນາະ, ແລ້ວກະສາມາດສ້າງຕັ້ງກຸ່ມ ກສກ ໄດ້ 915 ກຸ່ມ, ແລ້ວກະປະກອບມີສະມາຊິກທັງໝົດ 10,085 ຄົນ ຫຼື ຄົວເຮືອນເນາະ. ເພາະສະນັ້ນ ໜ່ວຍງານດັ່ງກ່າວນີ້ເປັນໜ່ວຍງານໜຶ່ງທີ່ສຳຄັນເນາະ ແລ້ວກະເປັນໜ່ວຍງານໜຶ່ງທີ່ເນັ້ນໃສ່ເລື່ອງການແກ້ໄຂຄວາມທຸກຍາກ ໂດຍສະເພາະແມ່ນເວົ້າເລື່ອງປັບປຸງຊີວິດການເປັນຢູ່, ເວົ້າເລື່ອງປາກເລື່ອງທ້ອງຂອງປະຊາຊົນ. ແລ້ວກະກິດຈະກຳອັນທີສອງ, ຫຼັກອັນທີສອງນີ້ແມ່ນກິດຈະກຳໂພຊະນາການເນາະ. ສ່ວນກິດຈະກຳໂພຊະນາການນີ້ ແມ່ນພວກເຮົາໄດ້ເຮັດຜ່ານມາຫັ້ນ ແມ່ນພວກເຮົາໄດ້ມີການໃຫ້ຄວາມຮູ້ພື້ນຖານທາງດ້ານໂພຊະນາການເນາະ, ແມ່ນວ່າເລື່ອງການກິນ, ການຢູ່, ການຮັກສາສຸຂະພາບຂອງຕົນເອງ. ແລະ ກຸ່ມເປົ້າໝາຍຂອງພວກເຮົານີ້ແມ່ນແມ່ຖືພາເນາະ, ແມ່ລູກອ່ອນ ແລ້ວກະເດັກນ້ອຍຕ່ຳກວ່າ 2 ປີ ຫຼື 24 ເດືອນລົງມາເນາະ, ຫຼືເຮົາເອີ້ນກັນວ່າເດັກນ້ອຍນັບແຕ່ຢູ່ໃນທ້ອງແມ່ຈົນມາຮອດ 24 ເດືອນ, ເອີ້ນວ່າ 1000 ວັນເນາະ. ກິດຈະກຳດັ່ງກ່າວນີ້ເປັນກິດຈະກຳໜຶ່ງທີ່ສຳຄັນທີ່ສົ່ງເສີມໃຫ້ຄອບຄົວນີ້ມີຄວາມຮູ້ທາງດ້ານໂພຊະນາການ. ນອກຈາກກຸ່ມການແຕ່ງກິນແລ້ວເນາະ, ພວກເຮົາກໍຍັງມີກິດຈະກຳເລື່ອງການປຸງແຕ່ງເນາະ, ສອນວິທີປຸງແຕ່ງໃຫ້ກຸ່ມເປົ້າໝາຍຂອງພວກເຮົາ. ແລະ ນອກຈາກນັ້ນ ໃນແຕ່ລະເດືອນ ພວກເຮົາກໍໄດ້ມີການກວດສຸຂະພາບຂອງແມ່ ແລະ ເດັກ. ທັງໝົດນີ້ແມ່ນເປັນອົງປະກອບຂອງກິດຈະກຳຫຼັກອັນທີສອງ ກ່ຽວກັບດ້ານໂພຊະນາການ. ຈຸດປະສົງຂອງໜ່ວຍງານດັ່ງກ່າວນີ້ແມ່ນເພື່ອສົ່ງເສີມຄຸນນະພາບຊີວິດເນາະ ຂອງກຸ່ມເປົ້າໝາຍ, ໂດຍສະເພາະຄອບຄົວທີ່ທຸກຍາກ ທີ່ນອນໃນບ້ານເປົ້າໝາຍຂອງ ທລຍ ນີ້, ໂດຍສະເພາະບ້ານເປົ້າໝາຍທີ່ທາງໜ່ວຍງານປັບປຸງຊີວິດການເປັນຢູ່ໄດ້ເຄື່ອນໄຫວໃນ 165 ບ້ານນີ້ ດ້ວຍການເຕົ້າໂຮມກັນເປັນກຸ່ມເນາະ, ສົ່ງເສີມທາງດ້ານກິດຈະກຳການປູກການລ້ຽງເນາະ ແລະ ການນຳໃຊ້ຄວາມຮູ້ທາງດ້ານໂພຊະນາການນີ້ ຊ່ວຍໃນຄອບຄົວຂອງເຂົາເຈົ້າເນາະ. ຈາກນັ້ນຍັງໃຫ້ເຂົາເຈົ້າຫັ້ນສາມາດເຂົ້າເຖິງໄດ້ແຫຼ່ງທຶນອັນຈຳເປັນຕໍ່ການລົງທຶນໃສ່ກິດຈະກຳສ້າງລາຍຮັບເນາະ. ພວກເຮົາກໍໄດ້ມີການຖອນເງິນເນາະ, ສົ່ງເສີມໃຫ້ກຸ່ມເປົ້າໝາຍຂອງເຮົານີ້ເປັນກຸ່ມຖອນເງິນ ເພື່ອນຳໃຊ້ໃນວຽກງານສຸກເສີນເນາະ, ການກູ້ຢືມສຸກເສີນທີ່ອາດຈະເກີດຂຶ້ນໃນໄລຍະການດຳລົງຊີວິດຂອງພວກເຂົາເຈົ້າຫັ້ນ. ເພື່ອເຮັດໃຫ້ວຽກງານດັ່ງກ່າວນີ້ເປັນໄປໄດ້ບັນລຸຕາມເປົ້າໝາຍນີ້, ພວກເຮົາກໍໄດ້ມີການຈັດຝຶກອົບຮົມເນາະ ໃຫ້ກຸ່ມເປົ້າໝາຍຂອງພວກເຮົານີ້, ໂດຍສະເພາະແມ່ນເລື່ອງການປູກ, ການລ້ຽງເນາະ, ລ້ຽງສັດ, ບໍ່ວ່າຈະເປັນລ້ຽງປາ, ລ້ຽງກົບ, ລ້ຽງສັດປີກ, ລ້ຽງແບ້ ແລະ ລ້ຽງໝູ. ພວກເຮົາກໍຍັງມີການຝຶກອົບຮົມທາງດ້ານຫັດຖະກຳ ເປັນຕົ້ນແມ່ນຕ່ຳຫູກ ແລະ ຈັກສານ. ມາຮອດປັດຈຸບັນນີ້ເນາະ ທາງກຸ່ມ ກສກ ຂອງພວກເຮົານີ້ ໄດ້ຮັບທຶນທັງໝົດຈາກໂຄງການ ທລຍ ນີ້ 9.8 ຕື້ເນາະ ແລ້ວກະໄດ້ປ່ອຍກູ້ໄປໃນເບື້ອງຕົ້ນນີ້ 9.7 ຕື້ ເຊິ່ງກວມເອົາປະມານ 90 ກວ່າເປີເຊັນເນາະ ທີ່ວ່າຈາກການປ່ອຍກູ້ນີ້. ແລ້ວກະມາຮອດປັດຈຸບັນນີ້ ທາງກຸ່ມ ກສກ ທັງໝົດ 915 ກຸ່ມນີ້ ໃນ 165 ບ້ານນີ້ ມີເງິນທ້ອນທັງໝົດ 1.9 ຕື້ກີບເນາະ ຫຼືເທົ່າກັບ 20 ເປີເຊັນຂອງເງິນປ່ອຍກູ້ທັງໝົດທີ່ໄດ້ຮັບຈາກ ທລຍ. ກຸ່ມ ກສກ ດັ່ງກ່າວນີ້ ໃນຈຳນວນ 10,085 ຄົນນີ້ ໄດ້ສ້າງລາຍຮັບໄດ້ທັງໝົດເນາະ ນັບແຕ່ປີ 2012 ຈົນມາຮອດປັດຈຸບັນນີ້ ແມ່ນມີຢູ່ 19 ຕື້ກີບ. ເພາະສະນັ້ນ ອັນນີ້ມັນກໍເປັນໝາກຜົນອັນໜຶ່ງທີ່ຊີ້ໃຫ້ເຫັນເຖິງຄວາມເອົາໃຈໃສ່ ມຸ່ງມານະອົດທົນຂອງກຸ່ມ ກສກ ຂອງພວກເຮົາເນາະ ເພື່ອເຮັດໃຫ້ຊີວິດການເປັນຢູ່ຂອງພວກເຂົາເຈົ້າຫັ້ນດີຂຶ້ນເທື່ອລະກ້າວ ເທື່ອລະກ້າວ. ເຈົ້າ ສ່ວນຂອດຈັດຕັ້ງປະຕິບັດນີ້ ຢູ່ໃນລະດັບທ້ອງຖິ່ນນີ້ ພວກເຮົາກໍໄດ້ມີການຮ່ວມມືກັນກັບຫ້ອງການກະສິກຳ ແລະ ປ່າໄມ້ເມືອງ ໂດຍສະເພາະແມ່ນດ້ານວິຊາການໃນການຝຶກອົບຮົມດ້ານການປູກ ການລ້ຽງເນາະ ແລະກະການລົງຕິດຕາມ. ນອກຈາກນັ້ນ ພວກເຮົາກໍຍັງໄດ້ຮັບການປະສານງານຮ່ວມມືກັນກັບພະແນກກະສິກຳ ແລະ ປ່າໄມ້ແຂວງກ່ຽວຂ້ອງນີ້ ໃນການລົງຕິດຕາມຊຸກຍູ້ກຸ່ມເປົ້າໝາຍໃນການຜະລິດ. ສ່ວນລະດັບສູນກາງ ໂດຍສະເພາະແມ່ນຢູ່ໃນລະດັບກະຊວງ, ບັນດາກົມວິຊາການທີ່ກ່ຽວຂ້ອງ, ພວກເຮົາກໍໄດ້ມີການປະສານງານກັນຢ່າງໃກ້ຊິດໃນການຈັດຕັ້ງປະຕິບັດ, ໂດຍສະເພາະແມ່ນລົງຕິດຕາມກວດກາການຈັດຕັ້ງປະຕິບັດຂອງກຸ່ມແຕ່ລະກຸ່ມເນາະ. ແລ້ວກໍນອກຈາກນັ້ນກໍພວກເຮົາກໍໄດ້ມີການສົມທົບກັບບັນດາໂຄງການອື່ນໆ ທີ່ວ່າຈັດຕັ້ງປະຕິບັດຢູ່ໃນເມືອງ ແລະ ແຂວງເປົ້າໝາຍດຽວກັນ, ໂດຍສະເພາະແມ່ນກິດຈະກຳໂຄງການທີ່ຄ້າຍຄືກັນ, ພວກເຮົາກໍໄດ້ມີການປະສານງານຮ່ວມກັນ. ຊື່ຂອງປ້າ ປ້າຈຽກ ຢູ່ບ້ານອາລາງ ກຸ່ມແກ້ງຫຼວງ ເມືອງເຊໂປນ ແຂວງສະຫວັນນະເຂດ. ແຕ່ກ່ອນຍັງບໍ່ທັນມີໂຄງການ, ຄອບຄົວຂອງປ້າ ຫຼືວ່າບ້ານ ທຸກຍາກທີ່ສຸດ ໃນການລ້ຽງໄກ່ ກໍເຄີຍລ້ຽງແຕ່ປູ່ແຕ່ຍ່າ, ແຕ່ວ່າລ້ຽງແຕ່ກ່ອນນັ້ນນະ ປ້າລ້ຽງນະແບບທຳມະຊາດ ປ່ອຍປະ ບໍ່ມີຍຸບບໍ່ມີຢາ, ແຕ່ມື້ມັນຕາຍກໍມາຕາຍໝົດກໍມີ. ແຕ່ຫຼັງຈາກນັ້ນມີໂຄງການເຂົ້າມາແລ້ວ ເພິ່ນໄດ້ຕັ້ງກຸ່ມ ກສກ ການຊ່ວຍເຫຼືອເຊິ່ງກັນແລະກັນ ແລະ ໂພຊະນາການ ເພື່ອກ່ຽວກັບອາຫານຂອງເດັກນ້ອຍໄປພ້ອມ. ແຕ່ຫຼັງຈາກນັ້ນໄດ້ຖອນເງິນແຕ່ລະເດືອນ ຄູ່ແຕ່ເດືອນບໍ່ຂາດ. ຫຼັງຈາກມີຖອນເງິນແລ້ວ ທາງໂຄງການໄດ້ສະໜອງທຶນໃຫ້ 40 ລ້ານ. ແລ້ວຫຼັງຈາກເງິນໄດ້ມີ 40 ລ້ານແລ້ວ ຂ້າພະເຈົ້າມີການອົບຮົມລ້ຽງກົບ ຄືປ້າເອງນັ້ນໄດ້ລ້ຽງກົບ ລ້ຽງປາດຸກ ໃນຊຸດທຳອິດນັ້ນນະ. ຫຼັງຈາກນັ້ນໄດ້ສົ່ງທຶນໝົດແລ້ວ ໄດ້ລ້ຽງໄກ່ ແລະ ໃນລ້ຽງໄກ່ນັ້ນລະ ເພິ່ນໄດ້ສັກຢາໃຫ້ໄກ່. ແຕ່ເຫັນໄກ່ກະອອກແມ່ແຜ່ລູກ ບໍ່ໄດ້ຕາຍ, ຕາຍກະຊົນໃດຊົນໜຶ່ງ ຍ້ອນມີການວິຊາການຂອງທາງໂຄງການສະໜອງໃຫ້. ແລ້ວຫຼັງຈາກປ້າໄດ້ລ້ຽງໄກ່ແລ້ວ ປ້າໄດ້ລ້ຽງແບ້. ແຕ່ກີ້ແບ້ກະບໍ່ໄດ້ເຮັດຄອກປ່ອຍ ຜູກຕາມຕາລາງເຮືອນ, ແຕ່ດຽວນີ້ນັ້ນນະ ມີທາງໂຄງການໄດ້ຝຶກອົບຮົມໃນການວິທີລ້ຽງ ຫຼືວ່າເຮັດຄອກ. ແຕ່ໃນໄກ່ໃນແບ້ກະໄດ້ຫຼາຍ ໄດ້ຂາຍ ຊື້ເຂົ້າກິນ ແລະ ແກ້ໄຂໃຫ້ລູກຫຼານໄປຮຽນໜັງສື. ຕໍ່ໄປນີ້ນະ ມີແຜນການຈະລ້ຽງໝູ. ໃນການລ້ຽງໝູນັ້ນ ມີທາງໂຄງການສິດສອນວິທີລ້ຽງໝູ, ວິທີເຮັດອາຫານໃຫ້ໝູ. ແລ້ວນັ້ນ ໃນເຮືອນຄອບຄົວຂອງປ້ານັ້ນນະ ໄດ້ມີສວນຄົວ ໃນການເຮັດສວນຄົວເພື່ອຂາຍຜັກ. ແລະ ຫຼັງຈາກນັ້ນ ໃນຜັກນັ້ນນະ ແກ້ໄຂຊີວິດປະຈຳວັນ. ບາດນີ້ໄກ່ເປັນກ້ວຍ ແມ່ນແກ້ໄຂຊີວິດປະຈຳເດືອນ. ໃນການໄຂ່ແບ້ນັ້ນນະ ໄດ້ຂາຍເປັນປະຈຳປີໃນການໄຂ່ແບ້ນັ້ນນະ ເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນ. ແຕ່ຫຼັງຈາກນັ້ນ ຊີວິດການເປັນຢູ່ຂອງບ້ານນາຫຼາກ ດຽວນີ້ນັ້ນນະ ເຫັນວ່າດີຂຶ້ນ ຍ້ອນມີທາງໂຄງການ ທລຍ ໄດ້ເຂົ້າມານັ້ນນະ ໄດ້ຮູ້ທຸກວິທີການໃນການລ້ຽງໄກ່ ລ້ຽງແບ້ ລ້ຽງກົບ ເຮັດໃຫ້ຊີວິດຂອງປະຊາຊົນນັ້ນນະດີຂຶ້ນ. ຂ້າພະເຈົ້າເຫັນວ່າຜົນງານຂອງທາງລັດ ທາງລັດຖະບານ ທາງໂຄງການ ທາງ ທລຍ ໄດ້ສະໜັບສະໜູນໃຫ້ແລ້ວ ຄວາມຮູ້ກໍມີແລ້ວໃນການວິທີລ້ຽງໄກ່ນັ້ນນະ. ຂ້າພະເຈົ້າຕະມູນໄຊ ຖ້າວ່າທາງໂຄງການໄດ້ໝົດແລ້ວ ປະຊາຊົນໃນບ້ານນາຫຼາກຕະສືບຕໍ່ໃນຕໍ່ໜ້າ. ຂໍຂອບໃຈທາງລັດຖະບານໄດ້ສະໜັບສະໜູນໃຫ້ຊີວິດການເປັນຢູ່ຂອງບ້ານຂ້າພະເຈົ້າດີຂຶ້ນ ໃຫ້ລັດຖະບານສະໜັບສະໜູນຕໍ່ໄປ. ຂໍຂອບໃຈ. ຂ້າພະເຈົ້າແມ່ນຊື່ນາງເຈີຢາງ ເປັນຫົວໜ້າກຸ່ມແມ່ຍິງ ກສກ ຢູ່ບ້ານກໍໄຮ ກຸ່ມພຽນສາ ເມືອງຊຽງຂອງນີ້ ລະຖືວ່າຂ້າພະເຈົ້າໄດ້ ທຳອິດກໍໄດ້ລ້ຽງໝູຕາມທຳມະຊາດ ທຳອິດກໍໄດ້ລາຍຮັບໜ້ອຍ ແຕ່ວ່າເຮົາກໍໄດ້ທຶນຈາກ ທລຍ ມາຕື່ມເຊີ ລະໄປຊື້ໝູມາ ແລ້ວກໍທາງທີມງານຂອງ ທລຍ ນີ້ກໍມາຊີ້ນຳການຝຶກອົບຮົມ ສັກຢາປ້ອງກັນ ຫຼືວ່າເບິ່ງແຍງໂຕໝູໂຕໄກ່ນີ້ກໍຖືວ່າຫຼາຍພໍສົມຄວນ ຖືວ່າເຮົາກໍໄດ້ເອົາເຮັດຕາມທີ່ຄຳທີມງານແນະນຳນັ້ນ ກໍໄດ້ຕາມຄຳຕ້ອງການຂອງເຮົາແລ້ວ. ປີ 2017 ນີ້ ເຮົາກໍໄດ້ຢືມເງິນຂອງໂຄງການນີ້ 2,185,000 ໄປຊື້ໝູຈຳນວນໜຶ່ງ ແລ້ວປີນີ້ກໍໄດ້ໝູຈຳນວນໜຶ່ງທີ່ວ່າຊິຂາຍທ້າຍປີ 2018 ນີ້ ຖືວ່າຫຼາຍໂຕແລ້ວ. ຫວັງວ່າທ້າຍປີນີ້ຂາຍແລ້ວຊິໄດ້ເງິນຫຼາຍກວ່າທຸກປີ ກໍຊິໄດ້ລູກນ້ອຍຕື່ມ ແລ້ວຫວັງວ່າປີໜ້ານີ້ກໍຊິໄດ້ຫຼາຍກວ່ານີ້. ແລ້ວຈຳນວນເງິນທີ່ວ່າເຮົາໄດ້ຢືມຂອງເງິນໂຄງການນີ້ ຕົ້ນປີ 2017 ນີ້ ເຮົາກໍໄດ້ສົ່ງຄືນແລ້ວ ທັງດອກເບ້ຍ ແລະ ທັງຕົ້ນທຶນ ເຂົ້າບັນຊີເງິນໂຄງການແລ້ວ. ໝູຈຳນວນໂຕນີ້ລະຖືວ່າໝູຂອງເຮົາແລ້ວ ເຮົາບໍ່ຍັງໜີ້ສິນຂອງຜູ້ໃດແລ້ວ. ລາຍຮັບປີນີ້ໄດ້ 13 ລ້ານກີບຕໍ່ປີແລ້ວ ລະຫວັງວ່າປີໜ້ານີ້ກໍຊິໄດ້ຫຼາຍກວ່ານີ້ອີກ. ລະເລື່ອງເຮົາເຮັດອາຫານໃຫ້ໂຕໝູນີ້ ສ່ວນຫຼາຍເຮົາກໍປຸງເຄືອມາດານ ລະມາເຊີສາລີປົນກັນເຊີ ລະໃຫ້ໂຕໝູກິນເລີຍ ຕອນເຊົ້າຕອນຄ່ຳ. ທ້າຍນີ້ກໍຂ້າພະເຈົ້າຂໍຂອບໃຈທີ່ວ່າມີໂຄງການ ທລຍ ນີ້ມາຊ່ວຍແມ່ຍິງ ກຸ່ມແມ່ຍິງ ກສກ ຂອງບ້ານກໍໄຮພວກເຮົານີ້ໄດ້ມີວຽກເຮັດງານທຳ ຖືວ່າລ້ຽງໝູລ້ຽງໄກ່ ລ້ຽງແບ້ ກໍໄດ້ຮັບຜົນດີ. ຈະຂໍຂອບໃຈ. ສະບາຍດີ, ຂ້າພະເຈົ້າເອງຊື່ນາງເພັດມະນີ ຢູ່ບ້ານບວກເໜືອ ກຸ່ມເມືອງບໍ່ ເມືອງຫົວເມືອງ ແຂວງຫົວພັນ ເປັນສະມາຊິກກຸ່ມຊ່ວຍເຫຼືອເຊິ່ງກັນແລະກັນ ທີ່ ທລຍ ໄດ້ສະໜັບສະໜູນລົງມາເຮັດວຽກນີ້ກໍປີ 2016 ເລີ່ມມາເຮົາເປັນສະມາຊິກກຸ່ມ ເຮົາເລີ່ມມາຮອດຕົ້ນ 2017 ນີ້ ໄດ້ຢືມເງິນນຳເພິ່ນ 3 ລ້ານກີບ ແລ້ວກໍມາຊື້ແບ້ ໄດ້ສີ່ຫ້າແມ່ນີ້ແຫຼະ 3 ລ້ານກີບນີ້ນະ ມາລ້ຽງ ມາຮອດປັດຈຸບັນນີ້ນີ້ ມີແບ້ຄືຈຸຈຳນວນຢູ່ນີ້ນັ້ນແຫຼະ. ເລີ່ມເຮັດຄອກນີ້ມື້ວັນທີ 1 ເດືອນ 1 2016 ເຮັດຄອກແບ້ໂຕນີ້ລະ ລວງສູງມັນກໍແມັດໜຶ່ງ ລວງກວ້າງມັນກໍ 4 ຄູນ 5 ຄືທ່ານຜູ້ຊົມໄດ້ເຫັນນັ້ນແຫຼະ ຄອກແບ້ນະ ເຮັດຄອກມາ ແລ້ວກໍລ້ຽງແບ້ນີ້ຢູ່ບ່ອນເໝາະສົມ ປ່ອຍທຳມະຊາດຫາກິນເອງ ມັນສະດວກສຳບາຍ. ເຮົາລ້ຽງມານີ້ ຕອນເຊົ້ານີ້ເຮົາກໍປ່ອຍໄປໃຫ້ເຂົາໄປຫາຊອກຫາກິນເອງຫຍ້ານັ້ນແຫຼະ ຕອນແລງເຮົາກໍມາໄລ່ເຂົ້າຄອກນີ້ ທຸກໆມື້ນີ້ແຫຼະ. ຄັນຍາມແບ້ເຈັບເປັນ ເຮົາກໍເອົາມາປິ່ນປົວ ມີຢາຈາກ ທລຍ ກັບກະສິກຳເມືອງມາຊ່ວຍເຫຼືອນັ້ນ. ຄັນຖ້າບໍ່ມີ ຄັນຍາມສຸກເສີນເນາະ ບໍ່ມີ ເຮົາຢູ່ຕາມທ້ອງຖິ່ນນີ້ແຫຼະ ກໍໄດ້ຊອກຫາຢາພື້ນເມືອງ ເປັນໝາກນາວບໍ ເປືອກໄມ້ດູ່ ຫຼືວ່າເປືອກໝາກກອກນັ້ນແຫຼະ ແນວຝາດໆ ເຮົາກໍເອົາມາຕົ້ມອັນນັ້ນໃຫ້ກິນ. ສ່ວນຫຼາຍແບ້ນີ້ມັນ ມັກເປັນລົງທ້ອງກັບປາກເປື່ອຍລົງເລັບ ແບ້ນີ້ນະ. ຕໍ່ໜ້ານີ້ ຂ້າພະເຈົ້າຈະໄດ້ປູກຫຍ້າເສີມຕໍ່ອີກໃຫ້ມັນຫຼາຍ ເພື່ອວ່າໃຫ້ມັນພຽງພໍອາຫານແບ້ ໃຫ້ແບ້ກິນ ມັນຫຼາຍໂຕແລ້ວເນາະ. ແລ້ວກໍຈະໄດ້ສັກຢາວັກຊີນເປັນປົກກະຕິ ເພື່ອປ້ອງກັນພະຍາດນີ້ແຫຼະ. ເລື່ອງລາຍຮັບ 3 ປີນີ້ ກໍປະມານປີລະ 10 ປາຍລ້ານນັ້ນແຫຼະ ຂາຍແບ້ຢູ່ທຸກໆປີນີ້ນະ. ດຽວນີ້ທຶນທາງ ທລຍ ທີ່ສະໜັບສະໜູນນີ້ກໍສົ່ງຄືນໝົດແລ້ວ. ອັນຍັງລ້ຽງຢູ່ນີ້ກໍແບ້ເຫັນຢູ່ນີ້ ພວກທ່ານເຫັນຢູ່ນີ້ກໍຄືມີແຕ່ກຳໄລມັນນັ້ນແຫຼະ ຫາງລ້ຽງຢູ່ທຸກໆມື້ນີ້. ການຂາຍແບ້ນີ້ ລາຄາເປັນປົກກະຕິຢູ່ແຫຼະນີ້ ຊ່ວງມັນລົງລະເປັນປົກກະຕິຢູ່ກິໂລລະ 30,000 ກີບນີ້ ຊັ້ນຊ່ວງມັນຂຶ້ນກໍ 35 40 ພຸ້ນແຫຼະ ຂາຍຢູ່ທຸກໆປີນີ້ນະ. ກໍມີພໍ່ຄ້າມາຊື້ ພໍ່ຄ້ານີ້ມາຈາກແຂວງຊຽງຂວາງ ແລ້ວກໍມາຈາກຫວຽດນາມ ອັນຜູ້ມາຊື້ແບ້ຢູ່ນີ້ນະ ກໍບໍ່ໄດ້ອອກໄປທາງອື່ນ ເຂົາມາເອົາຈຳເຮືອນນີ້ເລີຍ. ຄວາມຫຍຸ້ງຍາກລ້ຽງແບ້ມານີ້ ຖ້າວ່າລະດູຝົນ ມັນກໍມີການເຈັບເປັນຫຼາຍ ລົງທ້ອງ ປາກເປື່ອຍ ເຮົາກໍເອົາມາປິ່ນປົວ. ຄັນຖ້າຜູ້ໃດຢາກເຮັດຢາກລ້ຽງນີ້ ຖ້າສົນໃຈ ໂທມາກໍໄດ້ ເບີໂທ 030-469-5346. ກ່ອນນັ້ນກໍຄອບຄົວຂ້າພະເຈົ້າ ຊ່ວງບໍ່ມີທຶນ ທລຍ ມາສະໜັບສະໜູນ ມັນກໍທຸກຍາກຫຼາຍສົມຄວນ ບໍ່ມີເງິນຈ່າຍ ບໍ່ມີເງິນໃຊ້ຫັ້ນແຫຼະ. ແລ້ວມາຮອດປັດຈຸບັນນີ້ ມີເງິນທາງ ທລຍ ສະໜັບສະໜູນ ຄອບຄົວຂ້າພະເຈົ້າໄດ້ລ້ຽງແບ້ມາ 2-3 ປີນີ້ ກໍມີເງິນຈ່າຍເງິນໃຊ້ ເປັນຕົ້ນກໍມີເງິນສົ່ງລູກໄປໂຮງຮຽນ ຍາມເຈັບເປັນກໍມີເງິນໄປປິ່ນປົວຢູ່ໂຮງໝໍ ແລ້ວກໍມີເງິນຊື້ພາຫະນະທີ່ຮັບໃຊ້ໃນຄອບຄົວ ມີເງິນໄວ້ແຫ່ເລັກໆນ້ອຍໆນັ້ນແຫຼະ. ປັດຈຸບັນນີ້ນະ ຈາກລ້ຽງແບ້ມານີ້ນະ ກໍຖືວ່າສະດວກຫຼາຍ ດີຂຶ້ນກ່ອນຊ່ວງເກົ່ານັ້ນນະ. ຊ່ວງນີ້ນະ ກໍຂໍຂອບໃຈນຳທີ່ພາກລັດຂັ້ນເທິງ ທີ່ດຶງເອົາໂຄງການ ທລຍ ນີ້ລະ ທີ່ມາສະໜັບສະໜູນມາຊ່ອຍຄອບຄົວຂ້າພະເຈົ້າ ພ້ອມທັງບ້ານບວກເໜືອເຮົານີ້ແຫຼະ ທີ່ມີທຶນ ທລຍ ສະໜັບສະໜູນດີຂຶ້ນນີ້ ຈະເລີນຂຶ້ນດຽວນີ້ ກໍຂໍຂອບໃຈ. ຂ້າພະເຈົ້າເນາະ ລາຍຊື່ຄືແມ່ນນາງສວນ ຢູ່ບ້ານປາຄາເຕີ ເປັນປະຊາຊົນຢູ່ບ້ານປາຄາເຕີ ເຂດໂພນໄຊ ເມືອງຫົວເມືອງ ແຂວງຫົວພັນ. ແລ້ວກະນັບແຕ່ປີ 2016 ມາ ກະໄດ້ລິເລີ່ມເຂົ້າກອງທຶນ ທລຍ ມານຳເອົາເງິນຈຳນວນ 3 ລ້ານກີບ ມາລິເລີ່ມລ້ຽງໝູ ແລ້ວກໍຈັດຕັ້ງຄອບຄົວໂຕເອງເປັນຄອບຄົວໂຕແບບ. ແລ້ວມາເຖິງປັດຈຸບັນ ກະໄດ້ຕັ້ງຄອກຕັ້ງເວິງມາ ແລ້ວມາເຖິງປັດຈຸບັນນີ້ກະໄດ້ລ້ຽງໝູບາງຈຳນວນ. ເລີ່ມຊື້ມາກະມີຫ້າໂຕ ທັງພໍ່ພັນນະແມ່ພັນນະ ລວມທັງໝົດກະມີຫ້າໂຕ. ແລ້ວມາລ້ຽງຕໍ່ເຖິງປັດຈຸບັນນີ້ ເຖິງປີ 2018 ນີ້ ໝູມັນຂະຫຍາຍອອກ ນັບທັງໝົດ ໝູປັດຈຸບັນນີ້ມັນມີຢູ່ 33 ໂຕ ແລ້ວລວມເຖິງຂາຍ ນັບແຕ່ລິເລີ່ມລ້ຽງມາເຖິງປັດຈຸບັນນີ້ກະເປັນໝູຢູ່ 90 ໂຕ. ພ້ອມປູກອາຫານໝູເນາະ ເປັນຕົ້ນກະແມ່ນສາລີ ເຜືອກມັນຕ່າງໆ ແລ້ວກະສິ່ງທີ່ເອົາກໍຢວກກໍຕອງບໍ່ ປ່ອນຮຳ ມະເກືອ ເຖິງປັດຈຸບັນນີ້. ແລ້ວຮອດລະດູສັກຢາເນາະ ນັບແຕ່ເລີ່ມລ້ຽງ ໄດ້ 6 ເດືອນລະສັກຢາເທື່ອໜຶ່ງ 6 ເດືອນລະສັກຢາເທື່ອໜຶ່ງ ກະສັກຢາວັກແຊງເນາະ ເພື່ອປ້ອງກັນອະຫິວາຂອງໝູ. ເລື່ອງຄອກເນາະ ເລື່ອງເວິງນີ້ ພື້ນທີ່ກໍເໝາະສົມ ກະຈະຂະຫຍາຍ 40 ຄູນ 50 ນີ້ ກໍຕັ້ງຄອກເຊີ ເພື່ອໝູມີບ່ອນພັກບ່ອນເຊົາເນາະ ແລ້ວກະມີບ່ອນຫຼິ້ນໃຫ້ມັນສະດວກສະບາຍນັ້ນເນາະ. ເລື່ອງຂາຍໝູຂອງພວກເຮົາແຕ່ລະປີທີ່ໄດ້ຂາຍ ມັນກະຂະຫຍາຍຕື່ມເປັນປີເນາະ ກະມີປີຫຼາຍປີໜ້ອຍ ມັນກະຈະຂຶ້ນໄປຕໍ່ໆ ແລ້ວກະໄດ້ປີໜຶ່ງຢູ່ ຈະເປັນເງິນຢູ່ 12 ເຖິງ 13 ລ້ານຕໍ່ປີ. ປີໜຶ່ງນີ້ເຮົາກໍຈະໄດ້ຂາຍສອງຊຸດ, ຊຸດໜຶ່ງນີ້ກໍຊິໄດ້ຢູ່ປະມານ 6 ເຖິງ 7 ລ້ານ, ລວມໝົດປີນີ້ກໍຈະເປັນເງິນຢູ່ 12 ເຖິງ 13 ລ້ານ. ຂໍ້ສະດວກໃນການລ້ຽງໝູ ໜຶ່ງກໍແມ່ນລູກມັນມີຫຼາຍໂຕເນາະ, ຕ່ຳສຸດກໍແມ່ນແມ່ໜຶ່ງກໍຫ້າໂຕເຖິງຫົກໂຕ ຫຼື ເກົ້າໂຕເຖິງ 10 ໂຕນີ້ກໍມີ. ເລື່ອງຂໍ້ສະດວກອັນຂໍ້ທີສອງເນາະ ກໍມີຕະຫຼາດຂາຍ ແລ້ວກໍມີພໍ່ຄ້າຊາວຂາຍມາຊື້ຢູ່ກັບຄອກກັບເວີງເລີຍ. ເຮົາບໍ່ມີການຫຍຸ້ງຍາກຈະເອົາໝູໄປຮອດບ້ານຮອດເມືອງ, ມັນລະສະດວກຢູ່ບ່ອນນັ້ນ. ຊຸມື້ນີ້ເນາະ ອັນຫຼັກໆແທ້ ກະແມ່ກະມີຂາປະຈຳຢູ່ທາງເມືອງຄຳເນາະ, ຖ້າວ່າມີໝູນ້ອຍຂາຍ ເຮົາກໍໂທເຂົ້າມາເອົາ. ຖ້າວ່າແມ່ນໝູເຍີເນາະ ຕະຫຼາດຢູ່ໃນບ້ານຂອງພວກເຮົາກໍມີຮ້ານຄ້າສັດ, ກໍບໍ່ມີຂໍ້ຫຍຸ້ງຍາກຫຍັງອັນເລື່ອງຂາຍນະ. ລາຄາໝູນ້ອຍເນາະ ກໍເປັນລາຄາປົກກະຕິ ແມ່ນກິໂລໜຶ່ງຕໍ່ 30,000 ກີບ. ແລ້ວໝູເຍີລາຄາປົກກະຕິກໍແມ່ນກິໂລໜຶ່ງນີ້ກໍຈະໄດ້ຢູ່ 18,000 ກີບ. ແລ້ວກໍຖ້າມີຜູ້ສົນໃຈເນາະ ກໍມາເບິ່ງ ມາຖອດຖອນບົດຮຽນນຳກັນ ໃນການລ້ຽງໝູລາດນີ້ ກໍໄດ້ຮັບຜົນດີ. ແລະ ຄອບຄົວຂ້າພະເຈົ້າເນາະ ກ່ອນທີ່ບໍ່ໄດ້ຮັບເອົາກອງທຶນຈາກ ທລຍ ມາລ້ຽງໝູ ກໍມີຄວາມທຸກຍາກຢູ່ ເລື່ອງສົ່ງລູກສົ່ງຫຼານໄປໂຮງຮ່ຳໂຮງຮຽນບໍ ໄປໂຮງໝໍ ກໍບໍ່ມີເງິນຈະສົ່ງລູກ ແລ້ວກໍປິ່ນປົວສຸຂະພາບ. ພາຍຫຼັງທີ່ຮັບເອົາຈາກກອງທຶນໂຕນີ້ມາລ້ຽງໝູ ກໍມີເງິນຈຸບເງິນຈ່າຍມາຊື້ປະຈຳວັນ ແລ້ວກໍສົ່ງລູກໄປໂຮງຮຽນບໍ ສົ່ງຫຼານໄປໂຮງຮຽນ ແລ້ວກໍໄປໂຮງໝໍກໍມີເງິນປິ່ນປົວສຸຂະພາບ. ມັນສະດວກຢູ່ບ່ອນນັ້ນ ເຮັດໃຫ້ຊີວິດຂອງຄອບຄົວຂ້າພະເຈົ້າກໍດີຂຶ້ນເລື້ອຍໆນີ້ເນາະ. ແລ້ວການຂອບອົກຂອບໃຈທາງພັກທາງລັດ ໄດ້ດູດດຶງເອົາຈາກກອງທຶນ ທລຍ ນີ້ ມາປັບປຸງກໍ່ສ້າງບ້ານພວກເຮົາ ແລ້ວເອົາທຶນມາຈຳນວນໃດຈຳນວນໜຶ່ງ ເອົາມາລ້ຽງສັດລ້ຽງສິ່ງ ກໍສຸດທີ່ດີອົກດີໃຈ. ຂ້າພະເຈົ້າເອງກໍຊື່ນາງ ເທບມະນີ ກຸ່ມບ້ານແກ້ງກີ ໄດ້ເລີ່ມຕົ້ນແຕ່ຕັ້ງກົກ ກໍຂ້າພະເຈົ້າເອງກໍໄດ້ຢູ່ກຸ່ມຕ່າງຫາກເນາະ ແລ້ວກໍເຍີຫັນມາເປັນອາຊີບໃໝ່ວ່າມາລ້ຽງເປັດລ້ຽງໄກ່. ແຕ່ເກົ່າ ແຕ່ກ່ອນຜ່ານມາ ຂ້າພະເຈົ້າເອງກໍເຄີຍລ້ຽງຢູ່ ລ້ຽງແບບບູຮານ ແບບທຳມະຊາດ ວ່າບໍ່ໄດ້ເຄີຍມີວ່າຊິສັກຢົມສັກຢາ ຫຼືເຮັດຫົວອາຫານໝັກເນາະ. ແລ້ວມາປັດຈຸບັນນີ້ມີໂຄງການເຂົ້າມາ ໂຄງການພາເຮັດຫົວອາຫານໝັກ ແລ້ວກໍເລີຍປະຕິບັດນຳເພິ່ນ ແລ້ວກໍເປັດໄກ່ຂອງຂ້າພະເຈົ້າເອງກໍໃຫຍ່ໄວ. ນອກຈາກຫັ້ນກໍຂ້າພະເຈົ້າເອງກໍໄດ້ໄປຝຶກອົບຮົມເອົາຕູ້ຟັກໄຂ່ຢູ່ວຽງຈັນ ແລ້ວກໍມາໄດ້ນຳໃຊ້ຕູ້ຟັກໄຂ່ ແລ້ວກໍມາຟັກໄຂ່ເປັດຈຳນວນຫຼວງຫຼາຍ 100 ປາຍ ຫຼື 200 ແລ້ວກໍຟັກໄຂ່ໄກ່ ແລ້ວກໍໄດ້ນຳໃຊ້ຕູ້ໂຕນັ້ນໄປ ແລ້ວກໍມາປັດຈຸບັນນີ້ກໍໄກ່ຈຳນວນຟັກໄຂ່ໄປກໍໄດ້ເຕີບໃຫຍ່ຂະຫຍາຍໂຕ ເພາະວ່າມັນເກີດມາແລ້ວກໍເຮົາຢອດຢາ ແລ້ວກໍສັກຢາກັນພະຍາດ. ຂ້າພະເຈົ້າເອງລ້ຽງເປັດລ້ຽງໄກ່ກໍເຫັນຜົນດີຢູ່ ຈະກິນແລ້ວກໍໄດ້ຂາຍ ຂາຍໄດ້ເງິນມາກໍສົ່ງເສີມລູກໄປໂຮງຮຽນ ແລ້ວກໍມາສ້າງຕັ້ງຄອກໃໝ່ ແລ້ວກໍແຕ່ນີ້ຕໍ່ໄປກໍຊິຂະຫຍາຍຄອກໃຫ້ໃຫຍ່ກວ່ານີ້ອີກເນາະ ເຮັດໃຫ້ຊີວິດຂອງຂ້າພະເຈົ້າດີຂຶ້ນໄປເທື່ອລະກ້າວ. ຂ້າພະເຈົ້າຊື່ໄພສານເນາະ ຢູ່ບ້ານຫ້ວຍສາ ເມືອງຮ້ຽມ ແຂວງຫົວພັນ ໄດ້ມີບົດຮຽນນຳໂຄງການ 2014 ເລີ່ມຕົ້ນມາເນາະ ກໍໄດ້ຝຶກອົບຮົມໄດ້ໂດຍທຶນຂອງ ທລຍ ແລ້ວກໍຄວາມຄິດໄດ້ຢາກໄດ້ເປັນປະເພດໄກ່ຕອກເນາະ ຕາມທີ່ໄດ້ໄປຝຶກອົບຮົມ ແລະ ໄປທັດສະນະເຫັນ. ຊັ້ນຂ້າພະເຈົ້າຈຶ່ງໄດ້ເລີ່ມຕົ້ນມາຟັກໄຂ່ຂອງໄກ່ຕອກນີ້ໃນປີ 2017. ແລະ 2018 ນີ້ ກໍ 2017 ນີ້ລ້ຽງປະມານ 460 ແລ້ວກໍຂາຍໄດ້ 22 ລ້ານກວ່າ. ແລ້ວປີນີ້ເລີ່ມພາກຕົນເອງເນາະ ໄດ້ຊື້ພໍ່ພັນແມ່ພັນ 40 ໂຕ ແລ້ວກໍໄດ້ລູກທັງໝົດແມ່ນ 800 ໂຕ ແລ້ວຂາຍອອກ 400 ປາຍ. ຄັນສະເລ່ຍໃສ່ເງິນກໍຖືວ່າໄດ້ 8 ລ້ານປາຍ ຂາຍລູກ. ແລ້ວກໍຖືວ່າຈິດໃຈກໍຖືວ່າມັກລ້ຽງຊັ້ນນະ ໄກ່ຕອກ ແລ້ວກໍລ້ຽງໄກ່ລາດ. ຄວາມຮູ້ໃນການໄປຮຽນຝຶກອົບຮົມ ຖືວ່າໄດ້ບົດຮຽນຢ່າງຄົບຖ້ວນເນາະ ແບບອັນນ່າ ສັດຕະວະແພດບໍ ແບບຕູ້ຜັກ ແບບຟາມໂດຍຕົນເອງ ລ້ຽງໂດຍຕົນເອງໄດ້ເນາະ. ເອົາ ຂໍຂອບໃຈ. ຂ້າພະເຈົ້າຊື່ຄຳພຸດ ຢູ່ບ້ານຫ້ວຍຕ້ອນ ເມືອງເຊໂປນ ແຂວງສະຫວັນນະເຂດ. ຂ້າພະເຈົ້າຊິມາແນະນຳອັນເຮັດອາຫານໝັກເນາະ ຕົ້ນກ້ວຍ 50 ໂລ ແລະ ກາກນ້ຳຕານ 3 ໂລ ເກືອເຄິ່ງກິໂລ ແລະ ມາປະສົມໝັກໄວ້ 7 ມື້ ຈຶ່ງເປັນເກືອເນາະ. ໝັກໄວ້ 7 ມື້ແລ້ວເນາະ ເອົາມາເກືອເນາະ. ວິທີນຳໃຊ້ເນາະ ອາຫານໝັກນີ້ໜຶ່ງຖ້ວຍ ແລະ ຮຳໜຶ່ງຖ້ວຍ ເອົາໄປເກືອ ໝູ 10 ໂຕນີ້ໄດ້ປະມານ 7 ມື້ເນາະ. ປະໂຫຍດຂອງມັນ ຫຼຸດຕົ້ນທຶນລົງເທົ່າເຄິ່ງຊະ ແລະ ໄປຂາຍກະໄດ້ກຳໄລຫຼາຍ. ອາຫານໝັກສູດຕົ້ນກ້ວຍເນາະ ເຮົາກະໜຶ່ງມາກະນຳມາວ່າ ຕົ້ນກ້ວຍເນາະ ເອົາມາຊອຍ ຕົ້ນກ້ວຍ 30 ກິໂລ ແລ້ວກະຮຳ 30 ເນາະ ມີຂີ້ງົວແຫ້ງ 4 ກິໂລ ແລ້ວກະດິນດາກເນາະ ດາກສອງເນາະ ແລ້ວກະກາກນ້ຳຕານເນາະ ເຮົາຈະໃຊ້ລິດໜຶ່ງ ແລ້ວກະມີເກືອ ເກືອຢູ່ສອງບ່ວງ ສອງບ່ວງແກງເນາະ ເກືອນີ້ເນາະ. ເຈົ້າ ທີ່ວ່າວັດຖຸທີ່ວ່າໃນບ້ານເຮົາມີເນາະ ສູດເນາະ ເຮັດຢາສະໝຸນໄພເຄືອເຂົ້າຫໍ່ເນາະ ເຮົາເອົາເຄືອເຂົ້າຫໍ່ມາຢູ່ 3 ກິໂລເນາະ ກັບກາກນ້ຳຕານ 1 ລິດ ເຮົາຈະມາໝັກເນາະ ເຮັດນ້ຳສະໝຸນໄພ ເຮົາໝັກຈະໄດ້ຢູ່ 14 ມື້ ເຮົາກໍບີບມາແຕ່ຫົວເຊື້ອມັນເນາະ ແລ້ວກໍເອົາມາປະສົມກັບນ້ຳ ໃຫ້ໝູໃຫ້ໄກ່ໃຫ້ເປັດກິນເນາະ ເພື່ອຕ້ານພະຍາດນີ້ແຫຼະ. ເຈົ້າ ໂຕນີ້ເປັນສູດງ່າຍເນາະ. ເຈົ້າ ສະບາຍດີ ຂ້າພະເຈົ້າຊື່ນາງ ມອນຄຳ ຈຳປາທອງ ຫົວໜ້າກຸ່ມຕ່ຳຫູກບ້ານແກ້ງກີ. ທາງໂຄງການຍັງບໍ່ທັນໄດ້ເຂົ້າມາບ້ານແກ້ງກີ ກະຊາວບ້ານກະອັນນັ້ນ ໄດ້ຕ່ຳຫູກທໍໄມ້ແບບປະຖົມປະຖານບ້ານເຮົານີ້ແລ້ວ ບໍ່ໄດ້ເປັນສິນຄ້າ. ມາຮອດເດືອນ 8 2012 ທາງໂຄງການໄດ້ເຂົ້າມາຊຸກຍູ້ສົ່ງເສີມ ຫາວຽກເຮັດງານທຳໃຫ້ພໍ່ແມ່ປະຊາຊົນໃນບ້ານແກ້ງກີ ອັນໄດ້ມີກິດຈະກຳຕ່ຳຫູກ. ຫຼັງຈາກອັນໂຄງການເຂົ້າມາແລ້ວ ໄດ້ຕັ້ງກຸ່ມຖອນເງິນ ມີຈຳນວນສະມາຊິກອັນ 28 ຄົນ ຕັ້ງມີສາມກຸ່ມ. ວັນທີ 1 ເດືອນ 9 ສະມາຊິກທັງ 10 ຄົນໄດ້ສະໝັກ ຢາກເຮັດກິດຈະກຳຕ່ຳຫູກ ລະບໍ່ມີເງິນທຶນ ທາງລັດຍັງບໍ່ທັນໄດ້ຊ່ອຍທຶນ ບໍ່ມີທຶນ ແລ້ວກໍທາງສະມາຊິກ 10 ຄົນລະສະໝັກຢາກເຮັດກ່ອນ ໄດ້ຢືມເງິນທະນາຄານບ້ານຈຳນວນ 5 ລ້ານກີບ ໄດ້ໄປເຮັດກິດຈະກຳຕ່ຳຫູກ. ລະມາຮອດວັນທີ 6 ເດືອນ 9 ໄດ້ໄປທັດສະນະສຶກສາຢູ່ເມືອງສອງຄອນລານ້ຳ. ຫຼັງຈາກໄປທັດສະນະສຶກສາມາແລ້ວ ໄປເຫັນຮູ້ນຳ ແລ້ວກະເຫັນເພິ່ນເຮັດ ແລ້ວຄິດຢາກເຮັດ ລະມາ ແລ້ວກະໄດ້ເລີ່ມຕົ້ນເຮັດ ເຮັດກັນນັບແຕ່ວັນທີ 1 ເດືອນ 9 ໄດ້ຢືມເງິນມາຮອດວັນທີ 6 ເດືອນ 9 2012 ມາແລ້ວກະເລີ່ມຕົ້ນຝຶກອົບຮົມ ຝຶກອົບຮົມຕ່ຳຫູກ ແລ້ວກະແຕ່ວັນທີ 6 ເດືອນ 9 ມາຮອດເດືອນ 12 2012 ແລ້ວກະໄດ້ອັນມີທຶນສົ່ງເພິ່ນຄືນຈຳນວນ 5 ລ້ານກີບ. ຫຼັງຈາກຫັ້ນມາຮອດປັດຈຸບັນນີ້ໄດ້ອັນມີກິດຈະກຳຕ່ຳຫູກນັ້ນ ອັນເພີ່ມຂຶ້ນ ເພາະວ່າມີຕະຫຼາດຮອງຮັບຊື້. ຫວັງວ່າອັນກຸ່ມຕ່ຳຫູກຂອງຂ້າພະເຈົ້ານີ້ຈະຍືນຍົງໄປເລື້ອຍໆ. ຫຼັງຈາກວ່າສອນໃຫ້ສະມາຊິກໃນບ້ານແລ້ວ ກໍຍັງໄດ້ໄປສອນໃຫ້ບ້ານອື່ນໆ ເປັນຕົ້ນ ລະທຳອິດ ລະກໍໄປສອນອັນບ້ານອັນເຊໂປນເກົ່ານີ້ ເມືອງເຊໂປນນີ້ລະ ເປັນສະມາຊິກກໍ 25 ຄົນ. ບ້ານນາຫົວນ້ຳກໍສະມາຊິກ 20 ຄົນ ມາຝຶກອົບຮົມຢູ່ໃນບ້ານນີ້. ຫຼັງຈາກນັ້ນລະກໍໄດ້ໄປສອນອັນບ້ານອັນແກ້ງລີ້ນ ເມືອງນອງ 22 ຄົນ. ມາແຕ່ອັນເມືອງນອງແລ້ວກໍໄປສອນອັນ ໄປບ້ານປາໄລ ກໍມີສະມາຊິກກໍ 16 ຄົນ. ບ້ານແກ້ງພູມມະລີ ຈຳນວນສະມາຊິກກໍ 20 ຄົນ. ແລ້ວກໍໄປອັນບ້ານຄຳປະແນະ ເມືອງຈຳພອນ ກໍມີສະມາຊິກ 20 ຄົນ. ຂ້າພະເຈົ້າໄດ້ເປັນອາຈານສອນໃຫ້ເຂົາເຈົ້າຂະຫຍາຍສະມາຊິກ ຂັ້ນເທິງເພິ່ນໄດ້ຊີ້ນຳ ແລ້ວກໍຂ້າພະເຈົ້າກໍໄດ້ໄປອັນສອນໃຫ້ເຂົາເຈົ້າຮູ້ ໃຫ້ອັນມີຫາວຽກເຮັດງານທຳໃຫ້ນ້ອງແມ່ຍິງຊາວເຜົ່າ. ຈາກນັ້ນກໍໄດ້ໄປວາງສະແດງສິນຄ້າຢູ່ເມືອງເຊໂປນນີ້ກໍເປັນຫຼາຍໆຄັ້ງ ເປັນຫ້າຫົກຄັ້ງແລ້ວ. ໄປອັນເມືອງອັນສັງທອງ ຢູ່ວຽງຈັນກໍຄັ້ງໜຶ່ງ, ຢູ່ມຸກດາຫານກໍໄດ້ໄປຄັ້ງໜຶ່ງ, ແລ້ວກໍໄປນະຄອນພະນົມຄັ້ງໜຶ່ງ ໄປຈຳໜ່າຍສິນຄ້າ. ໄດ້ໄປເບິ່ງອັນສິນຄ້າຂອງເພິ່ນນຳແດ່ ເພາະຢາກອັນແລກປ່ຽນບົດຮຽນນຳເພິ່ນ ມາເຮັດກິດຈະກຳຢູ່ບ້ານເຮົາ. ສາມາດສ້າງລາຍຮັບນັບແຕ່ມື້ເລີ່ມຕົ້ນມາຮອດປັດຈຸບັນ ທັງຂາຍຊົມໃຊ້ເອງ ນັບແຕ່ປີ 2012 ຫາປີ 2018 ໄດ້ສະເລ່ຍເປັນເງິນ 1 ຕື້ 200 ລ້ານ. ລາຍຮັບດັ່ງກ່າວນັ້ນແມ່ນສາມາດເຮັດໃຫ້ບ້ານຂອງເຮົາຫຼຸດພົ້ນອອກຈາກຄວາມທຸກຍາກໄປເທື່ອລະກ້າວ, ສາມາດສົ່ງລູກຮຽນໜັງສື, ພ້ອມນັ້ນຍັງໄດ້ຊື້ເຄື່ອງໃຊ້ໃນຄົວເຮືອນສິ່ງທີ່ຈຳເປັນ. ຂ້າພະເຈົ້າກະໃນນາມຫົວໜ້າກຸ່ມຕຳຫູກ ກະຂໍສະແດງຄວາມຂອບອົກຂອບໃຈນຳພັກລັດທີ່ຊຸກຍູ້ສົ່ງເສີມ. ຈາກນັ້ນຂ້າພະເຈົ້າໄດ້ຂໍໃຫ້ທາງລັດເພິ່ນຊ່ວຍເຫຼືອທາງດ້ານເຮັດໄໝ, ຢາກຂໍໃຫ້ທາງລັດໄດ້ຊ່ວຍເຫຼືອຈາກທຶນຮອນ ຫຼື ໃຫ້ອັນທາງອາຈານໄດ້ມາຝຶກອົບຮົມທາງດ້ານອັນເຮັດໄໝ. ຂໍຂອບອົກຂອບໃຈນຳພັກລັດທີ່ໄດ້ຊຸກຍູ້ສົ່ງເສີມໃຫ້ມີສຸຂະພາບແຂງແຮງ. ໂດຍ ສະບາຍດີ. ຂ້າພະເຈົ້າຊື່ ພູລະຄອນ ຢູ່ບ້ານອາເຊງນາ ເມືອງນອງ ແຂວງສະຫວັນນະເຂດ. ພາຍຫຼັງໂຄງການເຂົ້າມາ ໄດ້ຢືມເງິນມາຊື້ໜໍ່ກ້ວຍນັ້ນມາເຮັດກິດຈະກຳ ເພື່ອຄວາມສະດວກສະບາຍຢູ່ໃນແກ້ໄຂສະພາບຄອບຄົວ. ເນື່ອງມາຄອບຄົວກໍທຸກຍາກ ເຮັດສວນກ້ວຍກໍສະດວກສະບາຍ. ເນື່ອງມາດິນງາມ ອຸດົມສົມບູນ ເຮັດມາມັນກໍຕິດກັບຊາຍແດນລາວຫວຽດ ເພື່ອແກ້ໄຂທາງດ້ານເສດຖະກິດ. ວິທີການປູກກ້ວຍນີ້ຈະແມ່ນໄດ້ຂຸດຂຸມ ຫ່າງກັນປະມານ 5-6 ແມັດ. ຈາກນັ້ນລະເອົາເງິນໂຄງການມາລ້ານຫົກ ຈະໄດ້ຊື້ໜໍ່ກ້ວຍມາປະມານຢູ່ ຕົກຢູ່ 600 ໜໍ່ ຈະເພີ່ມເພື່ອປູກປະມານ 2 ປີ 3 ປີ ການນັ້ນຈະໄດ້ຮັບຜົນປະໂຫຍດ ຈະໄດ້ສົ່ງອອກໄປທຸກໆປີ. ນອກຈາກນັ້ນກໍໜໍ່ຈະໄດ້ຫຼາຍ ເຮົາກໍໄດ້ເສີມຂະຫຍາຍຕໍ່ຈາກເປັນຫຼາຍສວນ. ສວນໜຶ່ງ ສວນທີແລກເຮົາເຮັດທີແລກມັນກໍບໍ່ຢາກຄ່ອຍງາມປານໃດ ເລີ່ມໄປເຮົາເສີມຂະຫຍາຍມັນຈະຄ່ອຍດີກວ່າເກົ່າ ມີສວນໃໝ່. ປີທີໜຶ່ງຫັ້ນຜົນໄດ້ຮັບກໍບໍ່ໄດ້ຫຼາຍ ປີທີສອງໄດ້ຮັບຜົນຫຼາຍ ໄດ້ຂາຍເພື່ອໄດ້ທຶນມາສົ່ງໃຊ້ໜີ້ຈາກໂຄງການ ທລຍ ສະເພາະເງິນ 1,600,000 ພ້ອມດອກເບ້ຍ. ຈາກນັ້ນປີທີສາມ ຈາກສວນນີ້ບໍ່ໄດ້ມີໜີ້ມີສິນ ຈາກນັ້ນຊິເປັນສວນຂ້າພະເຈົ້າເອງ. ປັດຈຸບັນຂ້າພະເຈົ້າໄດ້ຂະຫຍາຍອອກເປັນສອງສວນ ສາມທັງໂຕເກົ່າເນາະ ສ້າງລາຍຮັບໄດ້ຕໍ່ເດືອນ 800,000 ປາຍ ຫຼື ຕໍ່ລ້ານເນາະ. ສະນັ້ນ ຂ້າພະເຈົ້າຂໍຂອບໃຈທາງໂຄງການ ທລຍ ທີ່ມາສະໜັບສະໜູນສົ່ງເສີມປູກກ້ວຍ ເຮັດໃຫ້ຂ້າພະເຈົ້າມີສວນກ້ວຍສາມສວນເນາະ ມີລາຍຮັບເຂົ້າຄອບຄົວ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າຊື່ ຄຳຊາຍ ເປັນນາຍບ້ານ ບ້ານປະລຽງເກົ່າ ເມືອງນອງ ແຂວງສະຫວັນນະເຂດ. ກ່ອນໂຄງການ ທລຍ ເຂົ້າມານີ້ ບ້ານຂ້າພະເຈົ້ານີ້ຍັງທຸກຍາກ ບໍ່ມີເງິນກອງທຶນ ແລະ ບໍ່ມີທຶນຊິລ້ຽງສັດ ການປູກຝັງ. ພາຍຫຼັງໂຄງການເຂົ້າມາ ແລະ ພວກເຮົາ ໄດ້ຈັດຕັ້ງກຸ່ມ ແລະ ມີຄະນະຮັບຜິດຊອບ ແລະ ໄດ້ຮັບທຶນຈາກໂຄງການນີ້ກະຈຳນວນທັງໝົດ 13 ລ້ານ 6 ແສນ. ພາຍຫຼັງຢືມເງິນແລ້ວ ກະໄດ້ເຮັດ ໄດ້ປູກມັນຕົ້ນນີ້ປະມານຄອບຄົວລະ 2 ເຮັກຕາ ແລະ ການປູກນີ້ຂຸດຂຸມເອົາ ສະເລ່ຍແບບວ່າ ອັນນັ້ນ ຜົນຜະລິດນີ້ເຮັກຕາໜຶ່ງໄດ້ປະມານຢູ່ 12 ຫຼື 15 ລ້ານ ອີງຕາມແປງມັນໄດ້ດີ. ອັນນັ້ນເພື່ອເຮັດກິດຈະກຳນັ້ນກະເພື່ອສົ່ງທຶນໄດ້ ແລະ ກະດອກເບ້ຍໄດ້. ປັດຈຸບັນນີ້ກະເຮັດໃຫ້ປະຊາຊົນນີ້ກະພໍໄດ້ໃຊ້ແບບວ່າລູກໆຫຼານໆໄປຮ່ຳໄປຮຽນ ຊື້ປຶ້ມຊື້ສໍໄດ້ ເຮັດໃຫ້ຊີວິດການເປັນຢູ່ດີຂຶ້ນ ແລະ ກະລາຍຮັບເພີ່ມຂຶ້ນ. ຢາກສະເໜີພາກລັດຂໍທຶນຕື່ມ ເພາະວ່າພວກເຮົາຊິເຮັດກິດຈະກຳປູກມັນຕົ້ນໃຫ້ຫຼາຍກວ່າເກົ່າ. ທ້າຍສຸດນີ້ ຂ້າພະເຈົ້າໃນນາມຕາງໜ້າຊາວບ້ານປະລຽງ ຂໍອວຍພອນບັນດາພາກລັດ ແລະ ໂຄງການ ທລຍ ຈົ່ງມີສຸຂະພາບແຂງແຮງ. ຂໍຂອບໃຈ. ນ້ອງສຸດດີໃຈທີ່ໄດ້ເຫັນອ້າຍໜຶ່ງ ທລຍ ໄດ້ເຂົ້າມາພົວພັນຕິດຕໍ່ ເພື່ອຊ່ວຍເຫຼືອພໍ່ແມ່ປະຊາຊົນ. ເຖິງຢູ່ຫ່າງໄກ ແຕ່ອ້າຍນັ້ນໄດ້ດັນດົນມາ